ປກສ ແຂວງອຸດົມໄຊ ກວດກາສຶກສາອົບຮົມຮ້ານຄ້າຂາຍປະເວນີ ແລະ ສາວບໍລິການ 39 ຄົນ. ປກສ ແຂວງອຸດົມໄຊລາຍງານວ່າ ວັນທີ 4 ຫາວັນທີ 5 ມິຖຸນາ 2025 ຜ່ານມາ, ທາງຄະນະຮັບຜິດຊອບຊີ້ນຳຈຸດສະເພາະກິດ ປກສ ແຂວງອຸດົມໄຊ ເຄື່ອນໄຫວກວດກາຄືນບັນດາຫ້າງຮ້ານທີ່ມີສາວບໍລິການ ແລະ ເຄີຍສຶກສາອົບຮົມມາແລ້ວວ່າມີການຢຸດເຊົາຫຼືບໍ່. ແຕ່ຜ່ານການຕິດຕາມກວດກາຄືນ ເຫັນວ່າສ່ວນຫຼາຍແມ່ນຍັງບໍ່ຢຸດເຊົາ. ໃນນັ້ນມີຈຳນວນສອງຈຸດຄື ບ້ານກິວຈະລຸ ເມືອງໄຊ ມີສາມຮ້ານ, ສາວບໍລິການ 14 ຄົນ ແລະ ບ້ານໝາກຈຸກ ເມືອງນາໝໍ້ ມີຫ້າຮ້ານ, ມີສາວບໍລິການ 25 ຄົນ, ເຊິ່ງມີລັກສະນະປ່ຽນຮູບການໄປເລື້ອຍໆ. ຜ່ານການສືບສວນສອບສວນ, ພວກກ່ຽວໄດ້ໃຫ້ການຮັບສາລະພາບວ່າ ໄດ້ເຊົ່າສະຖານທີ່ເພື່ອເປີດຮ້ານອາຫານ, ຮ້ານກິນດື່ມ ແລ້ວຮັບເອົາສາວບໍລິການ, ບາງຄົນກໍສະໝັກໃຈມາຢູ່ເອງ. ສາວບໍລິການສ່ວນຫຼາຍແມ່ນມາແຕ່ຕ່າງເມືອງ, ຕ່າງແຂວງ. ສາວບໍລິການເຂົ້າມາຮ້ານ ແມ່ນຈະບໍ່ມີເງິນເດືອນໃຫ້, ເຊິ່ງຍິງສາວດັ່ງກ່າວຈະອາໄສສະຖານທີ່ຂອງຮ້ານເປັນບ່ອນພົວພັນ ແລະ ຄ້າຂາຍປະເວນີ. ເວລາມີແຂກເຂົ້າມາໃຊ້ບໍລິການ ແມ່ນອາໄສສະຖານທີ່ພັກເຊົາເປັນການຊົ່ວຄາວ, ບາງຄັ້ງກໍໄປໃຊ້ບໍລິການທາງນອກ. ສ່ວນເຈົ້າຂອງຮ້ານແມ່ນຈະເກັບຄ່າບໍລິການຊົ່ວຄາວ ແມ່ນ 100,000 ກີບຕໍ່ຄັ້ງ, ຖ້າເປັນຄ້າງຄືນແມ່ນ 300,000 ກີບຕໍ່ຄັ້ງຕໍ່ຄົນ. ຕໍ່ກັບເຈົ້າຂອງຮ້ານກິນດື່ມດັ່ງກ່າວ, ທາງເຈົ້າໜ້າທີ່ແມ່ນໄດ້ສຶກສາອົບຮົມ ແລະ ປັບໃໝຕາມລະບຽບກົດໝາຍ. ສ່ວນສາວບໍລິການແມ່ນໄດ້ສຶກສາອົບຮົມ ແລ້ວມອບໃຫ້ເຈົ້າຂອງຮ້ານສົ່ງກັບບ້ານໃຫ້ຜູ້ປົກຄອງສືບຕໍ່ສຶກສາອົບຮົມຕໍ່ໄປ.